ມາເອີ້ນຂວັນຈາກປ່າແລ້ວ ກໍມາເປົ່າໃສ່ຫູເພິ່ນມາຫຍັບ. ກາບສະບາຍດີເໝິດສູ່ຜູ້ສູ່ຄົນເນາະ ເຂົ້າສູ່ຊ່ອງອາເຕ້ຍ. ສຳລັບຕອນເຊົ້າມື້ນີ້ ຂ້ອຍກໍເຂົ້າປ່າ ກໍຄືຂ້ອຍພາແມ່ໄປແກະຮີດບາງສິ່ງບາງຢ່າງໃຫ້ບ່າວຫຍັບເນາະ ເພາະວ່າບ່າວຫຍັບເພິ່ນເຈັບປ່ວຍນະ ກໍຄືເຈັບແອວນີ້ແຫຼະ ເພາະວ່າເພິ່ນໄປປົວຢູ່ໂຮງໝໍກໍແລ້ວ ກໍຍັງບໍ່ເຊົາ ເພິ່ນມາແຕ່ປົວກໍເພິ່ນບໍ່ເຊົາ ເຮົາກໍເລີຍຕັດສິນໃຈວ່າໄປໃຫ້ໝໍດູນີ້ດູເບິ່ງ. ໝໍດູເພິ່ນວ່າບ່າວຫຍັບນີ້ຖືກສູນຜີໃນປ່າໃນດົງ ເພາະວ່າເຮົານີ້ບໍ່ເຫັນ ເວລາເພິ່ນໄປຖ່າຍຄລິບອັດຄລິບ ເຮັດທີ່ພັກທີ່ນອນ ກໍເລີຍຖືກເພິ່ນສູນ ເຮັດໃຫ້ບ່າວຫຍັບນີ້ເຈັບປ່ວຍ. ກໍຄືໝໍດູເພິ່ນວ່າແມ່ເພິ່ນເອງນະຖືກໄປເຮັດໄປແກະ ເຮົາກໍເລີຍພາແມ່ເພິ່ນໄປ ເພາະວ່າແມ່ເພິ່ນບໍ່ຮູ້ບ່ອນທີ່ຫຍັບເຄີຍໄປເຮັດທີ່ພັກທີ່ນອນ ແຕ່ເຮົາກໍບໍ່ຮູ້ວ່າມັນຊິດີຫຼືບໍ່ ມີແຕ່ເຮົາມາເບິ່ງມາລຸ້ນນຳກັນ. ໂອເຄທຸກຄົນ ມີແຕ່ຕິດຕາມເບິ່ງຕິດຕາມຊົມນຳເຮົາແບບຍາວໆເລີຍ. ເຮົາຕ້ອງໄປມ້າງອອກບ່ອນທີ່ຫຍັບເຮັດທີ່ພັກ. ແມ່ນີ້ນັ່ງຖ້າຢູ່ນີ້ນະ ເພາະວ່າເຮົານີ້ໄປແກະອອກທີ່ພັກທີ່ຫຍັບເຮັດຢູ່ລຸ່ມຫັ້ນ. ນີ້ແຫຼະບ່ອນທີ່ບ່າວຫຍັບເພິ່ນເຮັດທີ່ພັກ ເຂົາວ່າເພິ່ນຖືກຢູ່ນີ້ ໃຫ້ແມ່ເພິ່ນໄປແກະໄປເຮັດ. ບ່ອນທີ່ເພິ່ນນອນ. ຈຸດທີ່ແມ່ເພິ່ນຈະເຮັດກໍຄືຢູ່ນີ້ ຢູ່ນີ້ບ່ອນໜຶ່ງ ບ່ອນທີ່ຫຍັບນອນ. ເຮົາເອີ້ນມາແຕ່ລຸ່ມນີ້ ເຮົາມາເຮັດລວມຢູ່ນີ້ນະ. ເພາະວ່າໝໍດູບອກໃຫ້ເຮັດແບບນີ້ ເຮົາກໍຕ້ອງເຮັດ. ແຕ່ບໍ່ຮູ້ວ່າມັນຊິດີຫຼືບໍ່. ຖ້າວ່າມັນແມ່ນຄວາມຈິງກະມັນຈະດີນະ. ນີ້ແຫຼະບ່ອນທີ່ແມ່ຈະເອີ້ນຂວັນບ່າວຫຍັບ. ມີເຂົ້າສານ ຢາສູບ ໝາກພິກ. ແມງກະມາຈຸ່ມໃສ່ນ້ຳແລ້ວນີ້ ນີ້ ທຸກຄົນເຫັນບໍ່? ເຂົາເອີ້ນມາພໍເທົ່າໃດ ແມງກະມາແລ້ວ. ແມ່ເອີ້ນແລ້ວກໍເອົານ້ຳໃສ່ຕຸກ ເພາະວ່າແມງກໍມາອາບແລ້ວເນາະ. ສອງ ປັດ ຕັດເທີຍເຕີຍເຢີ ຫາເປເຢີ ກຣອງດາ ມອງ ກໍເດັງ ກໍດັກ ຫາເປເຢີ ຈຣາດາ ບາ ບດອກ ກໍຈອດຈະເຣີ ປະເຢີ ປະຍຸ ຫາເປ ລະຫອມ ບອກ ໂຊຣາ ບຳ ກຣຳ ບາ ເຕັນ ກະເຕັງ ຕິ ປະນາ ແກລງ ຕຣົງ ໂຮງ ອາຫານ ກະດາ ຈະເຣງ ໂວຍ ປະນາ ຕັກ ກອດ ເຊວ ລະ ນອກ ກູ ຢາ ຢອກ ກູ ຢາ ຍຸຣ ຫາເປ ລະ ເຢີ ບາ ດາ ລະ ເຢີ ບາ. ຖືວ່າແລ້ວເນາະ ແມ່ມາເອີ້ນຂວັນບ່າວຫຍັບ ຈໍ ໄວ ຫຍັບ ເອີ ໂດຍແສງອະໄດອາກາບ ເພາະວ່າທຸກຄັ້ງເຮົາໄປເຮັດແບບນີ້ ຖ້າວ່າແມງນີ້ມາຈຸ່ມໃສ່ນ້ຳນີ້ ຖືວ່າແລ້ວ. ຖ້າວ່າແມງນີ້ຍັງບໍ່ທັນມາຈຸ່ມໃສ່ນ້ຳນີ້ ເຮົາຍັງເອີ້ນ. ຖືວ່າແມ່ໄປແກະກະແລ້ວເນາະ ມີແຕ່ເຮົາຊິພາກັນກັບ. ສ່ວນແມ່ນີ້ກັບບ້ານ ເຮົານີ້ຊິຂຶ້ນໄຮ່ ຂຶ້ນໄປຂຸດມັນ. ເຮົາຊິມາຂຸດມັນ ມັນທີ່ເຮົາກິນ. ເຮົາຫຼົກຕົ້ນໜຶ່ງນີ້ ເຮົາໄດ້ສ່ຳນີ້ນະ ເພາະວ່າມັນຫຼາຍຫົວ. ຫົວມັນກະມີແຕ່ຫົວໃຫຍ່ໆ. ລຽບຮ້ອຍນະ ເຮົາຍັດມັນ ເຮົາຊິເມືອຫຼົກຜັກອີກ. ຜັກຂອງເຮົາກະໃຫຍ່ແລ້ວນະ. ໂຕນີ້ນີ້ເຮົາປູກໃໝ່. ໂຕນີ້ນີ້ເຮົາຫວ່ານໃໝ່ ກຳລັງມັນປົ່ງ. ຮຽບຮ້ອຍເນາະ ເຮົາເກັບຜັກ ມີແຕ່ເຮົາຊິຍັດໃສ່ຖົງຢາງເລີຍ. ຕອນນີ້ແມ່ກະມາຮອດເຮືອນແລ້ວ. ມາທານ້ຳທີ່ເຮົາໄປເອີ້ນຄວນບ່າວຫຍັບຈາກປ່າ. ມາເອີ້ນຄວນຈາກປ່າແລ້ວກະມາເປົ່າໃສ່ຫູຂອງບ່າວຫຍັບ.